ເອົາຜັກອີຄູ. ຊີ້ນໝູໂລໜຶ່ງ. ງາມ ຄົນ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກາບສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາເມຍເຂົ້າໄຮ່ເກົ່າ ກະຊິເຂົ້າໄປສວນຫາເກັບພືດຜັກ. ມື້ນີ້ກະບໍ່ໄດ້ເຂົ້າຢູ່ໄຮ່ໃໝ່ ໜຶ່ງມານີ້ຝົນຕົກ ອັນນີ້ຝົນຕົກແຕ່ເຊົ້ານີ້. ມື້ນີ້ນີ້ໜ້າຈະຝົນຕົກເບິດມື້ເລີຍເນາະພີ່ນ້ອງເນາະ, ແບບຝົນຝອຍເລີຍແບບນີ້ແຫຼະນີ້. ມັນຕົກບໍ່ແຮງ ແຕ່ວ່າມັນຕົກດົນ ຝົນຕົກແບບນີ້ເນາະ, ຝົນຕົກລິນເຂົາເອີ້ນ. ແລ້ວກະມື້ນີ້ເຮົາກະເຂົ້າໄປເກັບພືດຜັກເນາະ, ຫຼັງຈາກເຮົາເກັບພືດຜັກແລ້ວ ແລ້ວກະກັບບ້ານມາເຮັດກິນເຮັດຢາກຢູ່ບ້ານເນາະ. ນ້ອງແພງນ້ອງພອຍກະບໍ່ໄດ້ມາຢູ່ນີ້ເນາະ, ແລ້ວກະເຮົາຊິເກັບພືດຜັກແລ້ວ ແລ້ວຄ່ອຍຊິໄປໃສ່ກັບດັກ ເພາະວ່າຕົ້ນສາລີທີ່ເຮົາປູກໃນນີ້ນີ້ເບິດແລ້ວ ມັນກິນເນາະ. ເຮົາກະເລີຍຕັດເອົາເລີຍ ໃຫ້ມັນເບິດເລີຍມື້ນີ້ເນາະ, ເກັບເອົາສາລີຫັ້ນຈົ່ງໄວ້ແຕ່ຕົ້ນມັນ ແລ້ວກະຄ່ອຍຊິໃສ່ກັບດັກເອົາເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ນີ້ເຮົາກະຊິອອກໄປເກັບເລີຍເນາະ, ເຮົາພັກມັນກະບໍ່ເຊົາ ຝົນຕົກອັນນີ້ມັນຕົກຕະຫຼອດເລີຍເນາະ, ຕົກທັງວັນແຫຼະ. ນີ້ ເຮົາຊິອອກໄປເກັບພືດຜັກ ແລ້ວຈຶ່ງຄ່ອຍກັບບ້ານເນາະ. ນີ້ແຫຼະສວນສາລີຂອງເຮົາພີ່ນ້ອງເນາະ, ເຮົາກະເກັບເອົາໄປກິນແຫຼະ. ອັນນີ້ເຫຼືອແຕ່ຕົ້ນໂຕໃດແບບໝາກບໍ່ທັນເຕັມຕຶງ ເຮົາກະໂຈະໄວ້, ແຕ່ວ່າຕົ້ນໂຕໃດທີ່ເຮົາໂຈະໄວ້ນີ້ເບິດແລ້ວ ໜູຈັດການ. ພຸ້ນ ພີ່ນ້ອງເບິ່ງນີ້ ມັນກັດກິນເບິດນີ້ ບໍ່ເຫຼືອເລີຍເນາະພີ່ນ້ອງເນາະ. ຈັກໜ້ອຍເຮົາກະເອົານີ້ ໂຕໃດຍັງໝາກເຮົາເອົານີ້ ນີ້ ນີ້ ພີ່ນ້ອງເບິ່ງນີ້ ໜູເຮັດ ແລ້ວຊິເອົາອອກຈົ່ງໄວ້ແຕ່ຕົ້ນມັນຈັກໜ້ອຍເນາະ, ຈັກປະມານແປດເກົ້າຕົ້ນ ເຮົາຈົ່ງໄວ້ ແລ້ວກະເອົາກັບດັກນີ້ມາໃສ່ຢູ່ບ່ອນຕົ້ນຂອງມັນນີ້. ເຮົາກະຊິເກັບເບິດເລີຍ ໂຕໃດຍັງເຫຼືອນີ້ ສາລີນີ້ ໂຈະໄວ້ມັນກະເບິດໄປກ່ອນ ໜູເຮັດ ໜູກິນ. ຕົ້ນນີ້ເຮົາຕ້ອງໄດ້ຕັດໄວ້ເປັນລະບຽບເລີຍ. ເປັນໜູກັດກິນ. ເບິ່ງຕົ້ນໃດຕົ້ນໃດກໍເບິດແຕ່ໜູກັດກິນພີ່ນ້ອງ. ນີ້ພີ່ນ້ອງ ໝາກແຕງງາມໆນີ້. ອັນນີ້ແຫຼະພໍດີແຊບກິນ ແຕງຊ່ຳນີ້. ມັນໃຫຍ່ໂພດກະບໍ່ແຊບອີກ ສ່ຳແຂນແຊບໜ້ອຍ. ຍອດບັກບວບນີ້ ຍິ່ງເຮົາເກັບຫຼາຍເທື່ອນີ້ ແຮ່ງມັນແຕກໜໍ່ອີກ ປະເພດຍອດບັກບວບ. ເກັບໝາກເຂືອ. ເກັບຍອດໝາກບວບພີ່ນ້ອງ ເອົາຜັກບົວ. ຜັກບົວຢູ່ນີ້ກະບໍ່ໄດ້ໃສ່ຝຸ່ນໄດ້ຫຍັງພີ່ນ້ອງ ມັນກະບໍ່ຄ່ອຍງາມ. ຄືຜັກບົວຢູ່ບ້ານນີ້ງາມຢູ່ ເພາະວ່າໄດ້ໃສ່ຝຸ່ນໃສ່ຫຍັງ. ຢູ່ນີ້ກະເຮົາເອົາແຕ່ເຟືອງຫັ້ນເນາະ ມາກອງໄວ້ນີ້ ເອົາເຟືອງມາກອງໄວ້ບ່ອນຕົ້ນມັນ. ເຮົາຈະຂຸດເອົາຜັກອີຄູພີ່ນ້ອງເນາະ. ເຮົາຈະຫັກເອົາຕົ້ນລະສີ່ຫ້າໜ່ວຍ. ບາງຄົນນີ້ຄອມເມັນຖາມບ່າວຍືງນີ້ ຜັກອີຄູຄືຜັກຫຍັງ? ບ່າວຍືງກໍບໍ່ຈັກຊິອະທິບາຍເລີຍ ເພາະວ່າພາສາລາວເພິ່ນເອີ້ນຜັກອີຄູເນາະ. ຄັນຊິວ່າແບບກຸຍຊາຍໂຕອັນນັ້ນກໍບໍ່ແມ່ນອີກ ໂຕນີ້ມັນຕ່າງອີກ. ກິ່ນຫອມນີ້ຄ້າຍໆກະທຽມ ແຕ່ວ່າບໍ່ແມ່ນກະທຽມ ພີ່ນ້ອງເບິ່ງນີ້ ນີ້ ນີ້ ໃບມັນກົມໆ ຫອມນີ້. ຜັກອັນນີ້ນີ້ເອົາໄປເຜົາຕຳແຈ່ວຕຳຈຸນີ້ແຊບ. ນີ້ກະປູກແຕ່ນີ້ລົງລຸ່ມເລີຍນີ້. ເຮັດປົ່ນກົບປົ່ນຂຽດນີ້ແຊບ ໃສ່ຜັກອີຄູນີ້. ເກັບໝາກພິກພີ່ນ້ອງ ເກັບເອົາແຕ່ໝາກສຸກນີ້ແຫຼະພີ່ນ້ອງ. ພິກອັນນີ້ເຮົາກະເກັບຕະຫຼອດເລີຍນະ ແຕ່ວ່າເຮົາບໍ່ໄດ້ເກັບໝາກດິບ ເກັບແຕ່ໝາກສຸກ. ໝາກດິບກະຍັງຫຼາຍຢູ່. ພີ່ນ້ອງ ໝາກບວບໃຫຍ່ນີ້ ໝາກບວບອັນນີ້ເກັບກິນໄດ້ 2 ປີແຫຼະ. ພີ່ນ້ອງກະໜ້າຈະເຄີຍເຫັນບ່າວຍືງຂຶ້ນຕະຫຼອດເນາະ ຕໍໄມ້ອັນນີ້ ຕໍສູງຢູ່ນີ້ນີ້ ໝາກບວບມັນຈະໝາກນີ້ 2 ປີແລ້ວເຮົາເກັບກິນບ່ອນນີ້. ເຮົາບໍ່ໄດ້ປູກຕົວໃໝ່ນີ້ ໝາກບວບຕົວເກົ່ານີ້ ເພາະວ່າເຮົາລົງຢູ່ໄຮ່ເກົ່ານີ້ນະ ທຸກຄົນໄດ້ເຫັນບ່າວຍືງເອົາປີນຂຶ້ນຕໍໄມ້ອັນນີ້ ໄປເກັບຍອດ ໄປເກັບໝາກມັນ. ຕອນນີ້ເຮົາກະເກັບພືດຜັກກະລຽບຮ້ອຍເນາະ. ອັນນີ້ເຮົາຈະອອກ ແລ້ວກະຍັດລຽນໃໝ່ອີກຈັກໜ້ອຍ ໃຫ້ເປັນລະບຽບ ມັນຈຶ່ງບໍ່ເຕັມກະພາ. ເກັບໝາກແຕງ ຍອດໝາກອຶ ໝາກບວບ ໝາກພິກເນາະ. ນີ້ແມ່ນຫອມເປ. ອັນນີ້ເຮົາເກັບພືດຜັກກະລຽບຮ້ອຍ ຕຽມເອົາໄປໃສ່ກັບດັກອີກ. ກັບດັກກະຫຼາຍລັງຢູ່ ແຕ່ວ່າບ່າວຍືງເອົາມາຈັກປະມານເຈັດແປດລັງນີ້ແຫຼະ ເອົາມາໃສ່ບ່ອນຕົ້ນສາລີ. ອັນນີ້ເມຍຈະຍັດແບບເຮົາຍັດເປັນລະບຽບເລີຍ ມັນຈຶ່ງບໍ່ເຕັມກະພາ. ກິນໝາກແຕງກ່ອນ ແລ້ວຈຶ່ງໄປໃສ່ກັບດັກເນາະ. ຕອນນີ້ກະຝົນເຊົາຕົກແລ້ວ ແຕ່ວ່າກະບັນຍາກາດຍັງມືດໆຢູ່. ອັນນີ້ແມ່ນເຫຍື່ອເນາະ ເຫຍື່ອເຮົາຊິໃສ່ກັບນີ້ ຊິຕັດເອົາສາລີທີ່ມັນກິນແຫຼະນີ້ ເຮົາກະສຽບໃສ່ເລີຍນະ. ສຽບໄວ້ແຕ່ລະລັງເລີຍພີ່ນ້ອງ ຈັກໜ້ອຍມັນຈະເອົາໄປໃສ່. ຕົ້ນຕົວນີ້ອີກລັງໜຶ່ງຊິໃສ່ນະ ນີ້ຕົວມັນກິນແຫຼະ. ປັບບ່ອນເຮົາຊິວາງກັບດັກໃຫ້ມັນພຽງໜ້ອຍໜຶ່ງ. ຮຽບຮ້ອຍແລ້ວ ໃສ່ຫຼັງສຸດທ້າຍແລ້ວ. ນີ້ ພີ່ນ້ອງເບິ່ງໂຕມັນກິນນີ້ ມັນກະໃສ່ຄືນອີກຢູ່ລຸ່ມ. ເອົາ ຮຽບຮ້ອຍແລ້ວ ໃສ່ກັບດັກ. ຕອນນີ້ກະຮຽບຮ້ອຍ ເກັບພືດຜັກ ເຮົາຊິກຽມກັບບ້ານເລີຍ. ຕອນນີ້ກະມາຮອດບ້ານແລ້ວ ມີແຕ່ເຮົາຈະເອົາອອກຜັກຈາກກະພາ. ຮຽບຮ້ອຍ ອອກພືດຜັກຂອງເຮົາ ມີໝາກນ້ຳເຕົ້າ ໝາກແຕງ ໝາກບວບ ຜັກຫຼາຍຢ່າງ ໝາກພິກ ໝາກເຂືອເນາະ. ຕອນນີ້ກະເຮົາຊິມາເຮັດອາຫານພີ່ນ້ອງເນາະ. ຜັກອັນນີ້ໃຫ້ເມຍເອົາໄປລ້າງກ່ອນເນາະ. ມື້ນີ້ນີ້ເຮົາມີຊີ້ນໝູພີ່ນ້ອງ ນີ້ ຊີ້ນໝູໂລໜຶ່ງ ຊື້ມາ ລາວຊິເອົາມາເຮັດອາຫານທ່ຽງມື້ນີ້ເຄິ່ງໜຶ່ງເນາະ. ມື້ນີ້ເຮົາຊິມາປາດເອົາຊີ້ນໝູນີ້ ເອົາສ່ຳພໍໄດ້ເຮັດອາຫານທ່ຽງ. ຫາງ ສ່ຳນີ້ແຫຼະ ໜ້າຈະພໍລະ ໄຫຼປະມານນີ້ເດ. ເອົາໝາກພິກສົດໆ ເຮົາເກັບເມື່ອກີ້ມາຕຳພີ່ນ້ອງເນາະ. ຮ້ອຍ ເຮົາຫັ່ນຊີ້ນຂອງເຮົາ. ຕອນນີ້ກະເຄື່ອງປຸງອີ່ຫຍັງກະລຽບຮ້ອຍ ເຮົາຕຽມໄວ້ເນາະ. ມື້ນີ້ນີ້ໃຫ້ເມຍອີກ ມາຜັດມາຂົ້ວເນາະ. ເອົານ້ຳມັນ ເອົານ້ຳປານີ້ ເອົາຕຸກໄມ້ພີ່ນ້ອງເນາະ ເອົາມາໃສ່. ເອົາຊີ້ນໝູລົງເລີຍບາດນີ້. ບາດນີ້ເຮົາຊິປຸງເກືອເປັນນົວອີກເນາະ. ເກືອ ແລ້ວກໍໃສ່ຜົງນົວ ໃສ່ນ້ຳປາອີກເນາະ. ຕອນນີ້ກະຊີ້ນຂອງເຮົານີ້ມັນຈະສຸກລະອຽດດີ ເຮົາໃສ່ນ້ຳລ້າງຄົກໜ້ອຍໜຶ່ງເນາະ. ຕໍ່ໄປນີ້ເຮົາຊິໃສ່ຜັກເລີຍເນາະ ໃສ່ຍອດໝາກອຶ. ໂອ້ ຫອມຂະໜາດເລີຍພີ່ນ້ອງເນາະ. ຜັດຊີ້ນໝູໃສ່ຍອດໝາກອຶເນາະ. ຊອຍຫອມບົວ. ສຸດທ້າຍນີ້ເຮົາຈະໃສ່ຫອມບົວ. ຮຽບຮ້ອຍພີ່ນ້ອງເນາະ ຜັດຊີ້ນໝູໃສ່ຍອດໝາກອຶເນາະ. ເອົາ ລອງຊີມເບິ່ງ ພໍບໍ່ເກືອແປ້ງນົວ? ຈັ່ງໃດ? ໂອເຄ ຖືວ່າພໍດີແຫຼະ ເກືອແປ້ງນົວ. ປົກກະຕິບ່າວຍືງເຮັດອາຫານກະຊີມ ແຕ່ວ່າບ່າວຍືງບໍ່ຄ່ອຍໄດ້ຖ່າຍເວລາຊີມ. ເຮົາກໍຕ້ອງໄດ້ຊີມລົດຊາດມັນວ່າບໍ່ພໍ ຫຼືມັນເຄັມອີ່ຫຍັງ. ບັດນີ້ເມຍຈະປົງສຸກລຽບຮ້ອຍແລ້ວ. ພໍດີເຕັມຖ້ວຍເລີຍພີ່ນ້ອງເນາະ. ຫອມໆ ພີ່ນ້ອງ. ຮຽບ ຮ້ອຍພີ່ນ້ອງເນາະ. ຫັ່ນໝາກແຕງພີ່ນ້ອງເນາະ ໝາກແຕງອ່ອນໆ ງາມໆ. ຕອນນີ້ກະລຽບຮ້ອຍ ແຕ່ງກັບເຂົ້າຂອງເຮົາ ຫັ່ນໝາກແຕງພີ່ນ້ອງເນາະ ແລ້ວກະຜັດຊີ້ນໝູໃສ່ຍອດໝາກອຶເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຝົນມາແລ້ວພີ່ນ້ອງເອີຍ ນີ້ ຮອດລະດູຂອງມັນແລ້ວ ມັນກະຕົກແລ້ວພີ່ນ້ອງເອີຍ. ອະລ່ອຍ ນັ່ງ ນັ່ງດີໆ ເອົາໄວ້ຢູ່ນີ້ ໃຫ້ນ້ອງກິນນຳ. ຕອນນີ້ກະລຽບຮ້ອຍ ເຮົາແຕ່ງກັບເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ມາເດີ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍ ເອີ້ນລູກປ້າມາກິນເຂົ້າ. ມາເດີ ມາກິນເຂົ້າທ່ຽງ ນຳກັນ ນຳກັນ. ມາເດີ ມາກິນເຂົ້າທ່ຽງນຳກັນ. ເອົາ ຈວດໆເລີຍພີ່ນ້ອງ. ບັນຍາກາດກະຝົນຕົກລິນພີ່ນ້ອງເນາະ. ກິນ ນ້ອງພອຍ ເອົາເຂົ້າ ແພງ ໄຂ່ນ້ອງ. ມື້ນີ້ອາຫານດີພີ່ນ້ອງເນາະ. ດົນໆເທື່ອໜຶ່ງໄດ້ກິນອາຫານແບບນີ້. ກິນ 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 ນ້ອງພອຍ. ຢ່າຕີນ້ອງເດີ. ໂອ້ຍ ຄົນບໍ່ດີ ໜ້າເຕະນີ້ ຕີນ້ອງ.